ກິນແລ້ວ ກິນແລ້ວ ກິນແລ້ວ. ເອົ້າ ຕອນນີ້ກໍປັ່ນເຫຍື່ອຮຽບຮ້ອຍແລ້ວ ຖືວ່າຊິໃຊ້ເຫຍື່ອໝາກເດື່ອພີ່ນ້ອງເອີຍ. ມື້ນີ້ອາກາດບັນຍາກາດດີຂະໜາດພີ່ນ້ອງເອີຍ ແດດສ່ອງໃສອອກມາພີ່ນ້ອງ ຫຼັງຈາກວິດພາຍຸ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນພີ່ນ້ອງເອີຍ ທັງພາຍໃນ ແລະ ກໍຕ່າງປະເທດພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນຄືເກົ່າພີ່ນ້ອງເອີຍ. ຫຼັງຈາກວິດພາຍຸພີ່ນ້ອງ ຫຼັງຈາກທີ່ວ່າວິດພາຍຸກໍນ້ຳບົກພີ່ນ້ອງເອີຍ ກໍຊິລອງມາໄລ່ເບັດເຕົ້າເບິ່ງພີ່ນ້ອງ. ນີ້ຕອນນີ້ກໍປັ່ນເຫຍື່ອຮຽບຮ້ອຍແລ້ວ ຖືວ່າຊິໃຊ້ເຫຍື່ອໝາກເດື່ອພີ່ນ້ອງເອີຍ ໝາກເດື່ອຫອມພີ່ນ້ອງ ເບັດເກົ້າໜ່ວຍພີ່ນ້ອງເອີຍ. ຊິລອງໄລ່ເບິ່ງ ມື້ນີ້ມາກັບລູກຊາຍເພິ່ນ ຊໍຢາກມານຳ ມາໄປທາງໃດກໍຢາກໄປນຳໝໍນ້ອຍນີ້. ແຕ່ກ່ອນມື້ວານມື້ຊືນນ້ຳຂຶ້ນ ໂອ້ ສູງບໍ່ສູງພີ່ນ້ອງ ເຫັນບໍ່ການພີ່ນ້ອງ ການແດງໆ ນ້ຳຂຶ້ນສູງຂະໜາດ. ມາລໍລຸ້ນເບິ່ງພີ່ນ້ອງເອີຍ ວ່າມື້ນີ້ຊິໝານບໍ່ຫຼືບໍ່ມື້ນີ້. ກະດົນແລ້ວບໍ່ໄດ້ເຮັດຄລິບ ສອງສາມມື້ແລ້ວບໍ່ໄດ້ເຮັດຄລິບພີ່ນ້ອງເອີຍ. ກະຄລິບກະໃກ້ຊິຜ່ານແດ່ຈັກໜ້ອຍແລ້ວພີ່ນ້ອງ ຍັງແຕ່ຊົ່ວໂມງການຮັບຊົມພີ່ນ້ອງເອີຍ. ຈັ່ງໃດກໍຝາກຕິດຕາມ ແລະ ຮັບຊົມແດ່ເດີພີ່ນ້ອງ. ເຫັນບໍ່ພໍ່? ເຫັນ. ໃຫ້ລູກຊາຍຖືກ້ອງໃຫ້ພີ່ນ້ອງເອີຍ. ກໍຊິເລີ່ມປ່ອຍເບັດເລີຍພີ່ນ້ອງ. ຄືອັນນີ້ກໍໜັກເຕີບເດ້ພີ່ນ້ອງເອີຍ. ຢູ່ກິນເປັນແຖວ ມັກ ມັກໄປ. ເອີ ມັນຢູ່ເຄິ່ງ. ໂອ້ຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສີ່ ຫົກ ແປດ ເກົ້າ. ເອົາກະຕອງເປົ່າອີກພໍໄວ້. ນ້ຳບໍ່ຊິອອກ. ເອີ. Oh my god. Oh my god. ໄລ່ເບັດເຕົ້າເກົ້າໜ່ວຍພີ່ນ້ອງເອີຍ. ນັ່ງດີ ນັ່ງດີ ຢ່າຕົກນ້ຳນະ ເຂົາບອກຈະນັ່ງຢູ່ດີ ຊິເອັນຫັ້ນເອັນນີ້ ຈະລຸກຕົກນ້ຳຫັ້ນ ຍັງບໍ່ມີເສື້ອຊູຊີບເດ້. ມີແຕ່ຊູຊີບບົກ. ກໍລອຍກໍໄຫຼ. ແກງຖິ້ມ. ກິນແລ້ວ ກິນແລ້ວ ກິນແລ້ວ. ເອົ້າ ບໍ່ຕິດ. ໂອ້ຍ ພໍຢູ່ ແຕ່ບໍ່ຕິດບໍ່ຍາມ ພີ່ນ້ອງເອີຍ. ໂອ້ຍ ຈັກຊິແມ່ນປາຫຍັງ. ບໍ່ຕິດເວີຍ. ມາລຸ້ນລອງທີສອງ ພີ່ນ້ອງເອີຍ. ບາງຢ່າງນີ້ລອງທຳອິດນີ້ປາກິນ ພີ່ນ້ອງ ແຕ່ວ່າມັນບໍ່ຢູ່ ມັນບໍ່ຕິດເບັດ ພີ່ນ້ອງ. ກິນຕາມນີ້ ບາດນີ້ພໍໄປ ໄປເລີຍ ມິດເລີຍ. ມັນບໍ່ຢູ່ ພີ່ນ້ອງເອີຍ ໜ້າເສຍດາຍຂະໜາດ. ນີ້ມາລຸ້ນລອງທີສອງອີກ. ກົບຊານັ່ງພີ້ລູກ.